ເຮັດໃຫ້ພາລະກິດໂຕນີ້ມັນຊັກຊ້າ ພໍ່ແມ່ພີ່ນ້ອງເອີຍເນາະ. ກະຄູດວກໍຍອມຮັບເນາະ ພໍ່ແມ່ພີ່ນ້ອງເນາະ, ກໍຍອມຮັບຜິດນັ້ນແຫຼະເນາະ. ກະເປັນຈັ່ງໃດກໍຕ້ອງກາບຂໍໂທດຂໍອະໄພກັບຜູ້ໃຫຍ່ໃຈບຸນເພິ່ນ ທີ່ວ່າສົ່ງເຄື່ອງຂອງມາໃຫ້ກັບແມ່ເຖົ້າຮີນເພິ່ນນັ້ນນະເນາະ. ແຕ່ວ່າປານນີ້ກະຍັງໄປບໍ່ຮອດແມ່ເຖົ້າເພິ່ນນັ້ນນະ ພໍ່ແມ່ພີ່ນ້ອງເນາະ. ສະບາຍດີ ສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ. ກະມື້ນີ້ມາຢູ່ກັບຄູດອຍອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ກະຊ່ວງນີ້ບໍ່ເຫັນຄູດອຍລົງຄລິບເປັນປົກກະຕິ ພໍ່ແມ່ພີ່ນ້ອງເນາະ. ກະລົງຂາດໆເຂີນໆ ພໍແຕ່ວ່າລົງມາໃຫ້ພໍ່ແມ່ພີ່ນ້ອງ ກະຄືໃຫ້ຫາຍຄິດຮອດຄິດເຖິງກັນ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າສາເຫດທີ່ວ່າຄູດອຍບໍ່ໄດ້ລົງຄລິບເປັນປົກກະຕິ ພໍ່ແມ່ພີ່ນ້ອງເນາະ, ກໍຊ່ວງນີ້ກໍຄືເປັນຊ່ວງທີ່ວ່າໜ້າຝົນ ພໍ່ແມ່ພີ່ນ້ອງເອີຍເນາະ. ຖ້າຫາກວ່າຮອດຊ່ວງໜ້າຝົນນີ້ ກໍຄືຄູດອຍກໍອາດຈະບໍ່ໄດ້ລົງຄລິບເປັນປົກກະຕິເນາະ. ປີແລ້ວກໍຄືກັນ ຮອດໜ້າຝົນ ຊ່ວງໜ້າຝົນກໍຄືບໍ່ໄດ້ລົງຄລິບ ພໍ່ແມ່ພີ່ນ້ອງເອີຍ. ເນື່ອງຈາກວ່າກໍຄືການໄປຖ່າຍຄລິບ ຫຼືວ່າການອອກໄປຊ່ວຍເຫຼືອສັງຄົມ ຫຼືວ່າການອອກໄປຖ່າຍວິຖີຊີວິດຂອງຊາວບ້ານ ພໍ່ແມ່ພີ່ນ້ອງເອີຍເນາະ. ສ່ວນຫຼາຍກໍຄືຄູດອຍມັກໄປທາງເຂດນອກ ພໍ່ແມ່ພີ່ນ້ອງເອີຍ, ມັກໄປຖ່າຍທຳວິຖີຊີວິດຂອງ ກໍຄືຊົນເຜົ່າຢູ່ບົນດອຍເນາະ. ແລ້ວກະການໄປການມາ ພໍ່ແມ່ພີ່ນ້ອງເນາະ, ຖ້າຫາກວ່າເປັນຊ່ວງ ກໍຄືຍາມແລ້ງ ກະຍັງໄຄຢູ່ ເພາະວ່າຍາມແລ້ງມັນຈະມີແຕ່ຂີ້ຝຸ່ນ ແຕ່ວ່າເຮົາກໍຍັງໄປໄດ້ຢູ່ຫັ້ນນະ. ມີແຕ່ຂີ້ຝຸ່ນ ເຮົາກໍໃສ່ໝວກ ໃສ່ຜ້າອັດປາກແບບນີ້ຫັ້ນນະ ພໍ່ແມ່ພີ່ນ້ອງເນາະ. ແຕ່ວ່າຖ້າຫາກວ່າເປັນຊ່ວງຍາມຝົນບາດນີ້ເນາະ, ຮອດເປັນຊ່ວງຍາມຝົນກໍຄືພໍ່ແມ່ພີ່ນ້ອງໄດ້ເຫັນນັ້ນແຫຼະ ແຕ່ລະຄລິບຜ່ານໆມາທີ່ວ່າຖະໜົນຫົນທາງທີ່ວ່າຄູດອຍໄປນະ ໂອ້ໂທ້ ອີຫຼາອີເຫຼືອ ພໍ່ແມ່ພີ່ນ້ອງເອີຍເນາະ. ກໍຄືມັນມື່ນ ມັນເປັນໂຄລນ ມັນເປັນຕົມ ພໍ່ແມ່ພີ່ນ້ອງເນາະ, ທາງມັນມື່ນ ໄປບໍ່ໄດ້ຫັ້ນນະເນາະ. ກໍເລີຍເຮັດໃຫ້ຊ່ວງນີ້ກໍຄືລົງຄລິບເປັນບາງເວລາ ຂາດໆເຂີນໆ ວ່າເດີນທາງມັນລຳບາກເນາະ, ຕາກແດດ ຕາກແດດນີ້ໄຄ ພໍ່ແມ່ພີ່ນ້ອງເນາະ, ແຕ່ວ່າຕາກຝົນ ກໍຄືຕ້ອງຮ່ຳຝົນໄປ. ບາດນີ້ເສັ້ນທາງມັນບໍ່ອຳນວຍເຮົາຕື່ມຫັ້ນນະເນາະ. ກໍຄືຄູດອຍເຄີຍບອກກັບບັນດາພໍ່ແມ່ພີ່ນ້ອງໃນຄລິບຜ່ານໆມາ, ຖ້າຫາກວ່າມື້ໃດນີ້ເຫັນຄູດອຍນີ້ໄປບຸກນ້ຳລຸຍໄຟ ກໍຄືລຸຍໂຄລນລຸຍຕົມຫັ້ນນະ ພໍ່ແມ່ພີ່ນ້ອງເນາະ, ກໍຄືເປັນປົກກະຕິເນາະ, ເພາະວ່າຄູດອຍກໍມັກໄປແບບນັ້ນຢູ່ແລ້ວຫັ້ນນະເນາະ, ເປັນສາຍລຸຍ ພໍ່ແມ່ພີ່ນ້ອງເນາະ. ແຕ່ວ່າຖ້າຫາກວ່າມື້ໃດທີ່ວ່າເຫັນຄູດອຍຂີ່ລົດໄປທາງຢາງໝາກຕອຍ ຫຼືວ່າທາງລາດຢາງ ຫຼືວ່າທາງຄອນກຣີດຫັ້ນນະ ກໍຄືຜິດປົກກະຕິແບບນີ້ຫັ້ນນະ ພໍ່ແມ່ພີ່ນ້ອງເນາະ. ຄູດອຍມັກບອກຢູ່ໃນຄລິບຢູ່ຕະຫຼອດຫັ້ນນະ. ແລ້ວບາດນີ້ຮອດຊ່ວງໜ້າຝົນກໍຄືການເດີນທາງໄປມັນລຳບາກ ຄືຄູດອຍໄດ້ບອກຫັ້ນແຫຼະເນາະ, ທາງເປັນໂຄລນເປັນຕົມ ກໍເລີຍເຮັດໃຫ້ຄູດອຍນີ້ສ່ວນໜ້ອຍທີ່ວ່າຈະໄດ້ເດີນທາງຫັ້ນນະ ພໍ່ແມ່ພີ່ນ້ອງເນາະ. ເພາະວ່າຄູດອຍໃຊ້ເປັນມໍເຕີໄຊໄປ ມັນຕ້ອງໄດ້ຮ່ຳຝົນ, ບາດນີ້ລົດມັນກໍມື່ນພຸ້ນພີ້ຕື່ມຫັ້ນນະ ຄືກັບບັນດາພໍ່ແມ່ພີ່ນ້ອງໄດ້ເຫັນນັ້ນແຫຼະເນາະ. ຖ້າຫາກວ່າເປັນລົດໃຫຍ່ ມີລົດໃຫຍ່ຄືເພິ່ນຫັ້ນນະ ກະພໍທີ່ວ່າຈະໄປໄດ້ຢູ່ຫັ້ນນະ ພໍ່ແມ່ພີ່ນ້ອງເນາະ. ແຕ່ວ່າອັນນີ້ເຮົາກໍໃຊ້ເປັນມໍເຕີໄຊ ກະຕອນໃດທີ່ວ່າມັນສະດວກເຮົາຈຶ່ງໄປຫັ້ນນະ, ຖ້າວ່າມັນບໍ່ສະດວກເຮົາກໍບໍ່ໄປຫັ້ນນະ ພໍ່ແມ່ພີ່ນ້ອງເນາະ. ກະຫວັງວ່າພໍ່ແມ່ພີ່ນ້ອງຈະບໍ່ຫຼົງບໍ່ລືມຄູດອຍ ພໍ່ແມ່ພີ່ນ້ອງເນາະ. ຫວັງວ່າພໍ່ແມ່ພີ່ນ້ອງກະຈະຄືຮັກແພງຄູດອຍຄືເກົ່າ, ຄອຍຕິດຕາມຄູດອຍຄືເກົ່າຫັ້ນນະ ພໍ່ແມ່ພີ່ນ້ອງເນາະ. ກະຊ່ວງນີ້ກະອາດຈະໄດ້ລົງຄລິບກະເປັນບາງເວລາ ອາດຈະເປັນສອງສາມມື້ ສີ່ຫ້າມື້ ຫຼືວ່າອາທິດໜຶ່ງແບບນີ້ຫັ້ນນະ ຈຶ່ງລົງຄລິບໜຶ່ງຫັ້ນນະ ພໍ່ແມ່ພີ່ນ້ອງເນາະ. ເພາະວ່າຄູດອຍບໍ່ໄດ້ເດີນທາງຊ່ວງນີ້ຫັ້ນນະ. ຖ້າຫາກວ່າ ພົ້ນລະດູຝົນ ກໍຄືລະດູແລ້ງນີ້ໄປໃສໄປກັນ ພໍ່ແມ່ພີ່ນ້ອງເອີຍເນາະ. ກໍຄືບໍ່ເຄີຍຖອຍເນາະ ເລື່ອງລຸຍຫັ້ນນະເນາະ. ກໍຄືພາລະກິດຄູດອຍກໍຍັງມີຫຼາຍ ພໍ່ແມ່ພີ່ນ້ອງເນາະ ພາລະກິດທີ່ວ່າໄປຊ່ວຍເຫຼືອສັງຄົມຫັ້ນນະເນາະ ກໍຄືໂດຍສະເພາະກໍຄືແມ່ເຖົ້າຮີນ ພໍ່ແມ່ພີ່ນ້ອງເນາະ. ກໍຄືແມ່ເຖົ້າຮີນເປັນແມ່ເຖົ້າທີ່ວ່າຄູດອຍໄດ້ໄປຖ່າຍເນາະ ກໍຄືແມ່ເຖົ້າຮີນທີ່ວ່າບໍ່ມີຫໍບໍ່ມີເຮືອນນັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ກໍຄືມີຜູ້ໃຫຍ່ໃຈບຸນເນາະ ກໍຄືກໍຝາກເຄື່ອງຝາກຂອງມາໃຫ້ນັ້ນແຫຼະ ພໍ່ແມ່ພີ່ນ້ອງເອີຍ ໃຫ້ກັບແມ່ເຖົ້າຮີນນັ້ນແຫຼະ ແລ້ວກໍເງິນຈຳນວນໜຶ່ງ ທີ່ວ່າໄປຊື້ໝໍ້ ຊື້ເຂົ້າສານ ຫຼືວ່າຊື້ອາຫານການກິນໃຫ້ແມ່ເຖົ້າເພິ່ນຫັ້ນນະ ພໍ່ແມ່ພີ່ນ້ອງເນາະ. ກະດົນເຕີບ ພໍ່ແມ່ພີ່ນ້ອງເນາະ ທີ່ວ່າຜູ້ໃຫຍ່ໃຈບຸນເພິ່ນຝາກມາກໍຮອດເປັນເດືອນພຸ້ນແລ້ວແຫຼະເນາະ ຕັ້ງແຕ່ເດືອນ 7 ດຽວນີ້ກໍປາໄປເຂົ້າເດືອນ 8 ເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເອີຍ. ແຕ່ຄູດອຍກໍບໍ່ໄດ້ໄປ ພໍ່ແມ່ພີ່ນ້ອງເອີຍເນາະ ກໍເນື່ອງຈາກວ່າສະພາບດິນຟ້າອາກາດນັ້ນແຫຼະ ມັນຝົນຕົກທຸກມື້ ພໍ່ແມ່ພີ່ນ້ອງເນາະ. ບໍ່ຮູ້ວ່າບັນດາພໍ່ແມ່ພີ່ນ້ອງເບິ່ງຄູດອຍຢູ່ໃສເນາະ ຖ້າວ່າທ່ານໃດເບິ່ງຢູ່ໃສ ແລ້ວກໍສະພາບອາກາດທາງນັ້ນເປັນແນວໃດ ກໍຄອມເມັນບອກຄູດອຍແດ່ເນາະ ວ່າເປັນຈັ່ງໃດ. ແຕ່ວ່າຢູ່ບ່ອນຄູດອຍຢູ່ພີ້ ພໍ່ແມ່ພີ່ນ້ອງເນາະ ກໍຄືຝົນຕົກທຸກມື້ ພໍ່ແມ່ພີ່ນ້ອງເອີຍ ບໍ່ມີມື້ໃດທີ່ວ່າມັນບໍ່ຕົກຫັ້ນນະເນາະ. ກໍເລີຍເຮັດໃຫ້ຄູດອຍນີ້ໄປບໍ່ໄດ້ ເພາະວ່າໄລຍະເສັ້ນທາງທີ່ວ່າຄູດອຍຈະໄປຈາກບ້ານຄູດອຍໄປຫາແມ່ເຖົ້າຮີນນີ້ ມັນບໍ່ແມ່ນນ້ອຍໆ ພໍ່ແມ່ພີ່ນ້ອງເນາະ ກໍຄືປະມານ 100 ກວ່າກິໂລຫັ້ນນະ ພໍ່ແມ່ພີ່ນ້ອງເນາະ. ຖ້າວ່າມັນເປັນ 10 20 ກິໂລ ຫຼືວ່າ 20 30 ກິໂລນີ້ ກໍຄືຄູດອຍກໍສາມາດໄປໄດ້ຫັ້ນນະເນາະ ຮ່ຳຝົນຮ່ຳເອີຍໄປກະໄປໜ້ອຍໜຶ່ງກໍມາຫັ້ນນະ ພໍ່ແມ່ພີ່ນ້ອງເນາະ. ແຕ່ວ່າອັນນີ້ກໍຄືຖ້າວ່າຄູດອຍໄປກໍຄືຕ້ອງໄປນອນຫັ້ນນະ ຕ້ອງໄປຄ້າງຄືນຫັ້ນນະ ເພາະວ່າທາງມັນລຳບາກຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ແລ້ວກໍມັນກໍໄກຕື່ມຫັ້ນນະ ຄູດອຍກໍຍັງຖ້າໂອກາດມາ ຍັງຖ້າໂອກາດທີ່ວ່າບໍ່ໃຫ້ມັນມີຝົນຈັກມື້ໜຶ່ງສອງມື້ຫັ້ນນະ ພໍທີ່ວ່າຖະໜົນມັນພໍທີ່ວ່າຈະແຫ້ງຫັ້ນນະ ພໍທີ່ວ່າຄູດອຍຈະເດີນທາງໄປສະດວກໜ້ອຍໜຶ່ງຫັ້ນນະເນາະ. ແຕ່ວ່າຝົນມັນກໍຕົກທຸກມື້ ພໍ່ແມ່ພີ່ນ້ອງເນາະ ກໍເລີຍເຮັດໃຫ້ພາລະກິດໂຕນີ້ມັນຊັກຊ້າ ພໍ່ແມ່ພີ່ນ້ອງເອີຍເນາະ. ກະຄູດອຍກໍຍອມຮັບເນາະ ພໍ່ແມ່ພີ່ນ້ອງເນາະ ກໍຍອມຮັບຜິດນີ້ແຫຼະເນາະ. ກະເປັນຈັ່ງໃດກໍຕ້ອງກາບຂໍໂທດຂໍອະໄພກັບຜູ້ໃຫຍ່ໃຈບຸນເພິ່ນ ທີ່ວ່າສົ່ງເຄື່ອງຂອງມາໃຫ້ກັບແມ່ເຖົ້າຮີນເພິ່ນນັ້ນນະເນາະ. ແຕ່ວ່າປານນີ້ກະຍັງໄປບໍ່ຮອດແມ່ເຖົ້າເພິ່ນນັ້ນນະ ພໍ່ແມ່ພີ່ນ້ອງເນາະ. ກະຍ້ອນສະພາບດິນຟ້າອາກາດນີ້ແຫຼະ ແລ້ວກະໄລຍະທາງມັນໄກຕື່ມຫັ້ນນະ. ຖ້າວ່າໄປກະຢາກແບບແນ່ໃຈວ່າມັນແດດ ມັນບໍ່ຝົນຫັ້ນນະ ພໍ່ແມ່ພີ່ນ້ອງເນາະ. ເຮົາເດີນທາງກໍຄືໃສ່ມໍເຕີໄຊ ແລ້ວກໍເດີນທາງໄປໄກ ໄລຍະທາງປະມານ 100 ກິໂລ ແລ້ວກໍສົມມຸດວ່າໄປຝົນຕົກ ຮ່ຳຕາມທາງຫັ້ນນະ ມັນກໍຈະລຳບາກ ເຄື່ອງຂອງມັນກໍຈະປຽກຫັ້ນນະ ພໍ່ແມ່ພີ່ນ້ອງເນາະ. ເພາະວ່າຖ້າໄປນີ້ ຄືເຮົາຕ້ອງຕາງເຄື່ອງຂອງໄປຕື່ມຫັ້ນນະ ເຮົາມີເສື້ອກັນຝົນ ເຮົາໃສ່ ແຕ່ວ່າຢ່າງເຄື່ອງຂອງແບບນີ້ຫັ້ນນະ ພໍ່ແມ່ພີ່ນ້ອງເນາະ ກໍເລີຍເຮັດໃຫ້ພາລະກິດໂຕນີ້ມັນຊັກຊ້າ. ຄູດອຍຍອມຮັບ ພໍ່ແມ່ພີ່ນ້ອງເນາະ ພາລະກິດຊ່ວງຍາມຝົນນີ້ມັນຈະຊັກຊ້າ ພໍ່ແມ່ພີ່ນ້ອງ ມັນບໍ່ຄືຊ່ວງຕອນລະດູແລ້ງຫັ້ນນະເນາະ. ຖ້າວ່າເປັນລະດູແລ້ງນີ້ກໍຄືເຮົາມາປຸບ ເຮົາໄປປັບແບບນີ້ຫັ້ນນະ ພໍ່ແມ່ພີ່ນ້ອງເນາະ. ແຕ່ວ່າໂຕນີ້ມັນເປັນຊ່ວງລະດູຝົນ ກໍເລີຍເຮັດໃຫ້ການເດີນທາງຂອງເຮົາມັນລຳບາກ ກໍເນື່ອງຈາກວ່າເຮົາໃຊ້ເປັນມໍເຕີໄຊເດີນທາງແບບນີ້ຫັ້ນນະ ພໍ່ແມ່ພີ່ນ້ອງເນາະ. ໂທ້ ກໍບໍ່ຮູ້ວ່າມັນຈະຝົນໄປຮອດມື້ໃດ ພໍ່ແມ່ພີ່ນ້ອງເອີຍ. ສະພາບດິນຟ້າອາກາດນີ້ ມື້ນີ້ກໍຍັງຕົກເນາະ ຝົນຕົກກໍຫາເຊົ້າດຽວນີ້ ພໍ່ແມ່ພີ່ນ້ອງເນາະ. ດຽວນີ້ກໍມີການແຈ້ງເຕືອນຕື່ມວ່າ 13 ແຂວງທາງເໜືອນີ້ ຈະມີພາຍຸລົມແຮງ ແລ້ວກໍຝົນຕົກໜັກຕື່ມຫັ້ນນະ ພໍ່ແມ່ພີ່ນ້ອງເນາະ. ກໍຄືຂະຫຍັບໄປທາງໃດບໍ່ໄດ້ເລີຍນະເນາະ ການເດີນທາງຂອງພວກເຮົາ. ຖ້າວ່າເດີນທາງໄປ 10 ກິໂລ 20 ກິໂລຫັ້ນນະ 10 ຫຼັກ 20 ຫຼັກຫັ້ນນະ ກໍຍັງໄປໄດ້ຢູ່ເນາະ. ແຕ່ວ່ານີ້ເສັ້ນທາງມັນໄກ ກໍເລີຍມາບອກກັບບັນດາພໍ່ແມ່ພີ່ນ້ອງເນາະ ເພື່ອທີ່ວ່າຈະຫາຍຄິດຮອດຄິດເຖິງກັນ ພໍ່ແມ່ພີ່ນ້ອງເນາະ. ກະບາງຄົນ ຫຼືວ່າບາງທ່ານກະຄິດວ່າຄູດອຍຈະບໍ່ໄດ້ເຮັດຄລິບລົງຢູທູບ ຫຼືວ່າບໍ່ໄດ້ໄປຖ່າຍຄລິບແລ້ວ ກະບອກໄວ້ຢູ່ໃນຄລິບໂຕນີ້ເລີຍ ພໍ່ແມ່ພີ່ນ້ອງເນາະ. ກໍຄືຄູດອຍມາຕອບໄວ້ຢູ່ໃນຄລິບໂຕນີ້ເລີຍ ກໍຄືຄູດອຍກະບໍ່ໄດ້ເລີກທີ່ວ່າຈະທຳຄລິບ ພໍ່ແມ່ພີ່ນ້ອງເນາະ. ເພາະວ່າຖ້າວ່າຄູດອຍເລີກທຳຄລິບ ກໍຄື ເພາະວ່າຄູດອຍບໍ່ມີວຽກງານ ວຽກມີຫຍັງຫັ້ນນະ ທີ່ວ່າທີ່ຈະເຮັດຫັ້ນນະ ພໍ່ແມ່ພີ່ນ້ອງເນາະ. ກໍຄືຫຼັກໆກໍອາໄສທາງຢູທູບນີ້ແຫຼະ ແຕ່ວ່າຊ່ວງນີ້ກໍເປັນຊ່ວງຍາມຝົນຫັ້ນນະເນາະ. ເພາະວ່າມັນກໍບໍ່ໄດ້ຫຼາຍ ພໍ່ແມ່ພີ່ນ້ອງເນາະ. ເພາະວ່າຍອດວິວມັນ ໂອ້ ຄືດັ່ງຄລິບກ່ອນໆທີ່ວ່າຄູດອຍໄດ້ບອກຫັ້ນແຫຼະ ຍອດວິວກໍຄືຢູທູບເບີ ຫຼືວ່າທີມງານຂອງພວກເຮົາຢູ່ທາງເໜືອນີ້ ກໍຄືຍອດວິວມັນບໍ່ໄປ ພໍ່ແມ່ພີ່ນ້ອງເອີຍ ຍອດວິວມັນບໍ່ດີຫັ້ນນະເນາະ. ກະບໍ່ຮູ້ວ່າເປັນຫຍັງເນາະ ເປັນກັບການປາກການເວົ້າ ຫຼືວ່າສຳນຽງສຽງຄໍ ຫຼືວ່າເປັນຍ້ອນໜ້າຕາ ຫຼືວ່າເປັນຍ້ອນຫຍັງ ຄູດອຍກໍບໍ່ຮູ້ ຫຼືວ່າຄລິບຂອງພວກເຮົາມັນບໍ່ດຶງດູດ ມັນບໍ່ໜ້າສົນໃຈ. ມັນກະສາມາດເປັນຫຼາຍສາເຫດ ພໍ່ແມ່ພີ່ນ້ອງເນາະ. ແຕ່ວ່າໂຕນີ້ຄູດອຍກໍບໍ່ຮູ້ວ່າຍ້ອນຫຍັງ ກໍຄືທາງທີມງານທາງເໜືອຂອງເຮົານີ້ກໍຄື ມັນບໍ່ຄ່ອຍມີຄົນເບິ່ງຫຼາຍ ຍອດວິວມັນບໍ່ຫຼາຍຫັ້ນນະ ກໍເລີຍເຮັດໃຫ້ເຮົາເຮັດວຽກໂຕນີ້ມັນບໍ່ເຕັມ ມັນບໍ່ເຕັມປານໃດ ມັນບໍ່ເຕັມເມັດບໍ່ເຕັມໜ່ວຍເນາະ. ເຮັດໃຫ້ເຮົາຕ້ອງມອງຫາວຽກເສີມອັນອື່ນເຮັດຄຽງຄູ່ໄປນຳຫັ້ນນະ ຄືຄູດອຍທຸກມື້ນີ້ນະ ພໍ່ແມ່ພີ່ນ້ອງເນາະ. ກະເຮັດອັນໃດໄດ້ກະເຮັດໄປເລີຍຫັ້ນນະເນາະ. ເພາະວ່າເຮົາຈະອາໄສເຮັດໂຕນີ້ຢ່າງດຽວ ກໍຄືມັນ ລາຍໄດ້ມັນບໍ່ພໍນະ ມັນບໍ່ພໍທີ່ວ່າຈະລ້ຽງຊີບຄອບຄົວທຸກມື້ນີ້ ພໍ່ແມ່ພີ່ນ້ອງເນາະ. ເມື່ອຍອດວິວມັນບໍ່ໄປ ບັດນີ້ຍອດວິວມັນບໍ່ໄປ ແລ້ວກໍບັດນີ້ເຮົາໄປເຮັດວຽກອື່ນໄປນຳຫັ້ນນະ ກໍເລີຍເຮັດໃຫ້ວຽກຫຼັກຂອງເຮົາມັນບໍ່ເຕັມເມັດ ມັນບໍ່ເຕັມໜ່ວຍຫັ້ນແຫຼະ. ເພາະວ່າຄົນຄົນດຽວມັນເຮັດວຽກຫຼາຍອັນ ມັນກໍຄືວ່າຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ກະເຮັດໂຕນີ້ແດ່ ເຮັດໂຕນັ້ນແດ່ ມັນກໍເລີຍບໍ່ເຕັມທີ່ກັບມັນປານໃດຫັ້ນນະເນາະ. ເພາະວ່າເຮົາຈະເອົາເວລາ ກໍຄືເຮົາຈະບໍ່ເຮັດອັນອື່ນ ເຮົາຈະມາປັກຫຼັກເຮັດແຕ່ຄລິບ ເຮັດແຕ່ຢູທູບນີ້ເນາະ. ແລ້ວກໍບັດນີ້ເຮົາເຮັດແລ້ວ ແລ້ວກໍບັດນີ້ມັນບໍ່ເວີກຫັ້ນນະ ພໍ່ແມ່ພີ່ນ້ອງເນາະ. ກໍຄືຄູດອຍໄດ້ບອກເມື່ອກີ້ຫັ້ນແຫຼະ ກໍບໍ່ຮູ້ມັນເປັນຍ້ອນຫຍັງ ເປັນນຳຄອນເທັນເຮົາບໍ່ໜ້າສົນໃຈບໍ ຫຼືວ່າເປັນການປາກການເວົ້າ ຫຼືວ່າເປັນຍ້ອນໜ້າຕາ ໂຕນີ້ຄູດອຍກໍບໍ່ຮູ້ເນາະ ພໍ່ແມ່ພີ່ນ້ອງເນາະ. ໂຕນີ້ກໍເດົາໄປຊື່ເນາະ. ແຕ່ວ່າທີ່ຫຼັກໆກໍຄືທີມງານຂອງເຮົາໃນທາງເໜືອນີ້ກໍຄື ຂອງແຕ່ລະຄົນນີ້ກໍຄືຍອດວິວນີ້ບໍ່ຄ່ອຍໂອເຄເນາະ. ກໍເລີຍເຮັດໃຫ້ທີມງານເຮົານີ້ມັນກະແຈກກະຈາຍ ຈົນວ່າມາຮອດທຸກມື້ນີ້ນີ້ແຫຼະ ພໍ່ແມ່ພີ່ນ້ອງເນາະ. ຖ້າວ່າຍອດວິວມັນດີ ກໍຄືເຮົາກໍມີກຳລັງໃຈໄປຕໍ່ຫັ້ນນະ ພໍ່ແມ່ພີ່ນ້ອງເນາະ. ໄປໃສເຮົາກໍໄປໃສ ໄປໃສເຮົາກໍໄປນຳກັນ ລຸຍທາງໃດເຮົາກໍລຸຍນຳກັນແບບນີ້ຫັ້ນນະ ພໍ່ແມ່ພີ່ນ້ອງເນາະ. ໂທ້ ກະມາໂອ້ມາລົມກັບບັນດາພໍ່ແມ່ພີ່ນ້ອງເນາະ. ກະຕ້ອງຂໍໂທດຂໍອະໄພຫຼາຍໆ ຖ້າຫາກວ່າສຽງມັນບໍ່ຈະບໍ່ແຈ້ງເນາະ ກໍຄືຄູດອຍຢູ່ແຄມທາງລົດ ພໍ່ແມ່ພີ່ນ້ອງເອີຍເນາະ. ກະມື້ນີ້ກະຍັງມາຢູ່ທີ່ເມືອງຫ້ວຍຊາຍຄືເກົ່າຄືເດີມ ພໍ່ແມ່ພີ່ນ້ອງເນາະ ຢູ່ທີ່ແຄມທາງລົດ ກະມີລົດກາຍໄປກາຍມາຕະຫຼອດ ແລ້ວກະສຽງມັນອາດຈະບໍ່ຊັດເຈນປານໃດເນາະ ເພາະວ່າຄູດອຍກະບໍ່ມີໄມຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ກໍຄືສຽງມັນຈຶ່ງມີການລົບກວນໜ້ອຍໜຶ່ງ ກະຄິດວ່າບັນດາພໍ່ແມ່ພີ່ນ້ອງຈະບໍ່ຖືສາເນາະ ຄິດວ່າໜ້າຈະບໍ່ລຳຄານກັນ ພໍ່ແມ່ພີ່ນ້ອງເນາະ. ໂທ້ ກະແບບນີ້ນັ້ນແຫຼະ ພໍ່ແມ່ພີ່ນ້ອງເນາະ ກະມາໂອ້ມາລົມກັນ. ຫາກວ່າທ່ານໃດມີໄອເດຍ ຫຼືວ່າມີຄວາມຄິດແມ່ນຫຍັງດີໆ ໃນການໄປທຳຄລິບ ໃນການໄປເຮັດຄລິບ ກະຄອມເມັນບອກຄູດອຍ ພໍ່ແມ່ພີ່ນ້ອງເອີຍເນາະ. ກະປັດຈຸບັນນີ້ກະຄືຄູດອຍນີ້ຫຼັກໆກະຄື ເປັນວິຖີຊີວິດເນາະ ຖ່າຍທຳກ່ຽວກັບວິຖີຊີວິດຂອງຄົນບົນດອຍ ແລ້ວກໍຂອງຄອບຄົວ ແລ້ວກໍເປັນສະພານບຸນໃຫ້ກັບຜູ້ໃຫຍ່ໃຈບຸນເພິ່ນຫັ້ນນະເນາະ ໃນການໄປຊ່ວຍເຫຼືອສັງຄົມ ອັນຄົນຈົນ ຫຼືວ່າຄົນຍາກໄຮ້ເນາະ. ກໍຫຼັກໆກໍຈະມີສອງຢ່າງ ພໍ່ແມ່ເນາະ ພໍ່ແມ່ພີ່ນ້ອງເນາະ ກໍຄືວິຖີຊີວິດ ແລ້ວກະເປັນສະພານບຸນໄປພ້ອມຫັ້ນນະເນາະ. ກໍຄືຄລິບທີ່ວ່າຄູດອຍລົງແຕ່ລະມື້ ກໍຈະປະມານນັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ໂອເຄ ພໍ່ແມ່ພີ່ນ້ອງເນາະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ກໍພຽງແຕ່ວ່າມາໂອ້ມາລົມ ແລ້ວກໍມາບອກຂ່າວກັບຜູ້ໃຫຍ່ໃຈບຸນ ກໍຄືເລື່ອງຂອງແມ່ເຖົ້າຫີນເນາະ ກໍຄືຄູດອຍຍັງບໍ່ໄດ້ໄປເທື່ອຫັ້ນແຫຼະເນາະ. ກະຢ້ານຜູ້ໃຫຍ່ໃຈບຸນເພິ່ນຈະວ່າແບບນັ້ນວ່າແບບນີ້ ເພາະວ່າມັນດົນໄດ້ຮອດເປັນເດືອນປາຍແລ້ວຫັ້ນນະເນາະ. ກະຄິດວ່າພໍ່ແມ່ຜູ້ໃຫຍ່ ກໍຄືຜູ້ໃຫຍ່ໃຈບຸນອາດຈະເຂົ້າໃຈຄູດອຍ ພໍ່ແມ່ພີ່ນ້ອງເນາະ ເພາະວ່າໄລຍະທາງມັນໄກ ບວກກັບສະພາບດິນຟ້າອາກາດມັນບໍ່ອຳນວຍໃຫ້ຄູດອຍຫັ້ນນະ ພໍ່ແມ່ພີ່ນ້ອງເນາະ ກໍເລີຍບໍ່ໄດ້ໄປເທື່ອນະ ມອບເຄື່ອງມອບຂອງໃຫ້ກັບແມ່ເຖົ້າຫີນຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ກະອົດທົນລໍຖ້າປະມານອາທິດໜຶ່ງສອງອາທິດ ເບິ່ງແຕ່ສະພາບດິນຟ້າອາກາດນີ້ແຫຼະ. ຖ້າວ່າສະພາບດິນຟ້າອາກາດມັນດີຍາມໃດ ເຮົາຈຶ່ງໄປຍາມນັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ຖ້າຫາກວ່າມັນຊັກຊ້າ ມັນບໍ່ທັນໃຈ ກໍຕ້ອງກາບຂໍໂທດຂໍອະໄພອີກເທື່ອໜຶ່ງ ພໍ່ແມ່ພີ່ນ້ອງເອີຍເນາະ. ໂອເຄ ສຳລັບຄລິບນີ້ກໍຈະປະມານນີ້ ພໍ່ແມ່ພີ່ນ້ອງເນາະ ກໍບໍ່ມີຫຍັງຫຼາຍເນາະ. ກໍສຸດທ້າຍນີ້ກໍຂໍອວຍໄຊໃຫ້ພອນເນາະ ໃຫ້ໝົດທຸກຄົນທີ່ວ່າເຂົ້າມາເບິ່ງຄລິບນີ້ເນາະ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ. ຄິດສິ່ງໃດ ປາດຖະໜາສິ່ງໃດ ແຕ່ຂໍໃຫ້ມີແຕ່ຜົນສຳເລັດເນາະ ແລ້ວກໍຂໍໃຫ້ອາຍຸຍືນຍາວ ພໍ່ແມ່ພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ ຂ້ານ້ອຍຕ້ອງຂໍຕົວລາໄປກ່ອນເນາະ. ສະບາຍດີ.